ຕອນນີ້ເດີນທາງມາຮອດອີກ ວ້າ ໝູ່ບ້ານນີ້ ເບິ່ງນ້ຳໃຫຍ່ເນາະ ພໍ່ແມ່ພີ່ນ້ອງ ຢູ່ຈອມດອຍນະ. ບ່າວຫຼັງຂີ່ລົດມາບ້ານນີ້ເກືອບບໍ່ໄດ້. ຕອນອອກຈາກບ້ານມານີ້ຝົນບໍ່ໄດ້ຕົກແຮງເນາະ ຕົກຄ່ອຍໆ. ມາຮອດໝູ່ບ້ານນີ້ຝົນຕົກແຮງນະ ທາງມື່ນແທ້ມື່ນວ່າ. ບໍ່ຮູ້ວ່າຕອນກັບນີ້ຈະກັບໄດ້ຫຼືບໍ່ນະ ທາງມື່ນໂພດ. ມື້ນີ້ບ່າວຫຼັງພາມາເບິ່ງມາຊົມນຳກັນເນາະ. ອັນນີ້ກໍເປັນບ້ານທີ່ບ່າວຫຼັງມັກມາຖ່າຍຄອນເທັນຕະຫຼອດນະ ແຕ່ວ່ານ້ຳບໍ່ໄດ້ໃຫຍ່ເນາະ. ເຊິ່ງວ່າໝູ່ບ້ານນີ້ກໍລາຍລ້ອມດ້ວຍພູເຂົາ ແລ້ວກໍສາຍນ້ຳແບບນີ້ນະ. ເບິ່ງເຮືອນຫຼັງນີ້ ໂອ້ ບ່າວຫຼັງເປັນຕາຢ້ານນະ. ຖ້າວ່ານ້ຳໃຫຍ່ນີ້ ຢ້ານນ້ຳຈະຖ້ວມເນາະ. ເບິ່ງເຮືອນກໍຢູ່ດ້ານເທິງພຸ້ນນະ. ການໄປມາຫາສູ່ກັນໃນໝູ່ບ້ານນີ້ຍາກຂະໜາດເນາະ ລະດູຝົນແບບນີ້ນະ. ທາງມື່ນ ແລ້ວກໍຕ້ອງໄດ້ຂີ່ລົດລຸຍນ້ຳແບບນີ້ໄປ. ເບິ່ງສາຍນ້ຳ ປ້າ ບັກໃຫຍ່ ລົດຈັກຖືວ່າຂ້າມບໍ່ໄດ້ເລີຍເນາະ. ຕ້ອງໃຊ້ລົດອີແຕນໃນການເດີນທາງເທົ່ານັ້ນເນາະ ລະດູຝົນແບບນີ້ນະເນາະ. ມື້ນີ້ກໍຈະມາຣີວິວໃຫ້ເບິ່ງໜ້ອຍໜຶ່ງເນາະ ເພາະວ່າແລ້ງແດ່ ແລ້ວກໍຝົນຕົກແດ່ ບໍ່ຮູ້ວ່າຕອນກັບຈະເປັນຈັ່ງໃດ. ທາງໜ້າຈະມື່ນຫຼາຍເນາະ ເພາະວ່າເມື່ອກີ້ກໍລົງດອຍມາ ຕອນມານີ້ລົງດອຍມາເນາະ ແຕ່ວ່າຕອນກັບມີແຕ່ຂຶ້ນດອຍ ບໍ່ຮູ້ວ່າຈະຂຶ້ນໄດ້ຫຼືບໍ່. ທາງມື່ນແທ້ມື່ນວ່າເນາະ ແຕ່ກໍຄຸ້ມຄ່າຢູ່ທີ່ວ່າມາເຫັນບ້ານນີ້ນະ. ເຖິງວ່າເສັ້ນທາງຈະລຳບາກທຸລັກທຸເລສ່ຳໃດກໍຢ່ານະ ບ່າວຫຼັງກໍເຕັມໃຈທີ່ຈະມາຣີວິວ ເຕັມໃຈທີ່ຈະມາຖ່າຍຄອນເທັນ ເກັບພາບບັນຍາກາດເຮືອນຊານບ້ານຊ່ອງຢູ່ດອຍໃຫ້ເບິ່ງໃຫ້ຊົມ ເກັບພາບບັນຍາກາດງາມໆໃຫ້ FC ທຸກຄົນທີ່ຕິດຕາມບ່າວຫຼັງນະ ໄດ້ເບິ່ງໄດ້ຊົມນຳກັນ. ເຖິງວ່າຈະລຳບາກສ່ຳໃດກໍຢ່າເນາະ ໃຈມັກແທ້ໆເນາະ ມັກພາບທຳມະຊາດງາມໆແບບນີ້ນະ. ບໍ່ຢາກເບິ່ງຄົນດຽວເນາະ ຢາກຈະເກັບພາບງາມໆແບບນີ້ມາໃຫ້ທຸກຄົນທີ່ຕິດຕາມຊ່ອງຂອງບ່າວຫຼັງ ຊ່ອງຊີວິດແບບລາວດັ້ງເດີມ ໄດ້ເບິ່ງໄດ້ຊົມໄປນຳກັນ. ມາເບິ່ງເຮືອນຊານບ້ານຊ່ອງຢູ່ດອຍ ມາເບິ່ງວິຖີຊີວິດຊາວດອຍເນາະ ວ່າເປັນຈັ່ງໃດ. ຕອນນີ້ເປັນຊ່ວງຝົນຕົກ ເບິ່ງນ້ຳໃຫຍ່ນ້ຳແຮງຂະໜາດເນາະ. ຢາກຈະຂຶ້ນໄປບ້ານເທິງພຸ້ນເນາະ ແຕ່ວ່າໄປບໍ່ໄດ້ ນ້ຳໃຫຍ່ໂພດນະ. ຄັກຂະໜາດບັນຍາກາດບ້ານນີ້ນະ. ດຽວຈະໃຫ້ເບິ່ງສະພາບເຈົ້າຂອງມື້ນີ້ນະ. ສະພາບມືກ້ອງທີ່ວ່າໄປຖ່າຍຄອນເທັນໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມຕະຫຼອດເນາະ. ເບິ່ງສະພາບການໃສ່ຊົງເສື້ອ ການແຕ່ງຕົວມື້ນີ້ ໝົດສະພາບເລີຍເນາະ. ໃຈບໍ່ມັກນີ້ບໍ່ມາແທ້ໆນະ. ຝົນຕົກແບບນີ້ນີ້ນອນຢູ່ເຮືອນນີ້ສະບາຍເດ້ ແຕ່ວ່າໃຈມັກເນາະ ຢາກຈະເກັບພາບບັນຍາກາດແບບນີ້ນະ. ເປັນພາບບັນຍາກາດທີ່ຫາເບິ່ງໄດ້ຍາກເນາະ ບໍ່ຢາກເບິ່ງຄົນດຽວ ຢາກຈະເກັບພາບແບບນີ້ມາຝາກໃຫ້ພໍ່ແມ່ພີ່ນ້ອງທຸກຄົນທີ່ຕິດຕາມໄດ້ເບິ່ງໄດ້ຊົມໄປນຳກັນເນາະ. ເບິ່ງເປັນຕາຢ້ານຂະໜາດ ຢ້ານແຕ່ນ້ຳຊິຖ້ວມນະ. ຝົນກະບໍ່ໄດ້ຕົກແຮງຂະໜາດເນາະ ຍັງດີທີ່ຝົນບໍ່ຕົກແຮງປານໃດ. ໄກຈາກຕົວເມືອງຫຼາຍກິໂລ ບ້ານນີ້. ລຳບາກແທ້ລຳບາກວ່າເນາະ ແຕ່ກະຄຸ້ມຄ່າຫຼາຍທີ່ວ່າໄດ້ມາເຫັນພາບບັນຍາກາດງາມໆແບບນີ້ເນາະ. ເຖິງຈະເມື່ອຍ ເຖິງຈະລຳບາກ ແຕ່ກະມັກເນາະ. ເບິ່ງ ເຮືອນຊານບ້ານຊ່ອງຢູ່ນີ້ກະຕັ້ງຢູ່ກາງຫຸບເຂົາເນາະ ຢູ່ຕິດກັບແຄມນ້ຳແບບນີ້ເລີຍ. ໂອ້ ນ້ຳຖ້ວມນີ້ຈັ່ງໃດເນາະ ຄັນນ້ຳຖ້ວມເຮືອນນີ້ ເບິ່ງຄືແຕ່ຢ້ານນ້ຳຖ້ວມເນາະ ສາຍນ້ຳກະໄຫຼມາເນາະ. ໂຄ້ງໄປໂຄ້ງມານະ ອ້ອມບ້ານເນາະ ນ້ຳນີ້ໂຄ້ງອ້ອມບ້ານນີ້ນະ. ພຸ້ນເສັ້ນທາງຂີ່ລົດມາທາງເທິງພຸ້ນເນາະ. ຍາມຝົນນີ້ລຳບາກທີ່ສຸດເລີຍ. ກາຍບ້ານນີ້ໄປກະຍັງມີອີກຫຼາຍບ້ານເນາະ ຂຶ້ນດອຍໄປ ແຕ່ວ່າໄປບໍ່ໄດ້ແລ້ວ. ຂະໜາດວ່າຂີ່ລົດຂ້າມແມ່ນ້ຳນີ້ຂຶ້ນໄປບ້ານນີ້ກະຍັງບໍ່ໄດ້ເລີຍເນາະ ຍ່າງກະຍັງຊິລົ້ມລະບັດນີ້ນະ ທາງມື່ນເນາະ. ໃສ່ຊຸດແບັດແມນມາເລີຍຕອນນີ້ນະ. ທາງເປື້ອນຫຼາຍບໍ່? ທາງເປື້ອນບໍ່ທາງນີ້? ໄປຊິໄດ້ບໍ່ກັບບັດນີ້ນະ? ໄກບໍ່ໄຮ່ເຈົ້ານະ? ໄກ. ຍ່າງໄປເນາະ ຂີ່ລົດໄປບໍ່ໄດ້ນະ. ໂອ້ ນີ້ຂ້ອຍຊິກັບ ຂ້ອຍຈະໄດ້ກັບບັດນີ້ ລຸຍກັບແລ້ວຂ້ອຍນະ. ຊາວບ້ານຍ່າງໄປໄຮ່ໄປສວນນະ. ໂອ້ຍ ບ້ານນີ້ເຂົາກະເຈົ້າເປີດເພງເນາະ ມ່ວນເນາະ ຝົນຕົກແບບນີ້ກະ. ຍັງແຕ່ບ່າວຫຼັງນີ້ແຫຼະມາເກັບພາບບັນຍາກາດຢູ່ດອຍນີ້. ໂອ້ ໂທ້ ງາມແທ້ງາມມາບ້ານນີ້. ບ່າວຫຼັງມາຈັກເທື່ອກະບໍ່ເບື່ອເນາະ ຂະໜາດວ່າຝົນຕົກໜັກແບບນີ້ ບ່າວຫຼັງກະຍັງມາ ມັກໄປເນາະ. ເສຍດາຍແຕ່ວ່າເສັ້ນທາງມາບ້ານນີ້ບໍ່ຄ່ອຍດີປານໃດນະ ເປື້ອນແທ້ເປື້ອນວ່າເນາະ. ຖ້າວ່າທາງດີນີ້ ບ່າວຫຼັງຈະມາທຸກມື້ນະບ້ານນີ້ນະ ເຖິງວ່າຢູ່ໄກກະຈະມາເນາະ. ອີກຫຼາຍປີເສັ້ນທາງໜ້າຈະດີນະ ເພາະວ່າເຂົາເຈົ້າກະເລີ່ມແປງທາງແລ້ວ. ໂອ້ ມຸມນີ້ງາມຂະໜາດເນາະ ເປັນແມ່ນ້ຳອ້ອມເຮືອນອ້ອມບ້ານແບບນີ້ເລີຍ. ໂອ້ ນີ້ຊາວບ້ານໄປໄຮ່ໄປສວນ ເຂົາແບກເຄື່ອງແບກຂອງມາເນາະ. ໂອ້ ນີ້ຍ່າງຂ້າມນ້ຳເນາະ ໄປເອົາເຂົ້າມາໄວ້. ອໍ ແມ່ນລະ ຊາວບ້ານເອົາເຂົ້າມາໄວ້ເນາະ. ນີ້ ແບກເຂົ້າຍ່າງມາໄວ້. ອໍ ລາວຍ່າງມາແຕ່ເທິງພຸ້ນນະ ຂະໜາດຍ່າງລ້າໆກະຍັງເມື່ອຍແລ້ວ ອັນນີ້ລາວແບກເຂົ້າມາພ້ອມນະ. ສຸດຍອດເນາະ ບັນຍາກາດບ້ານ ບ້ານໄດ້ຍ້ອນຍຸກມາຢູ່ເມືອງບູຮານ ບ້ານບູຮານເນາະ. ບັດນີ້ຊາວບ້ານກະລ້ຽງໝູ ແປງຄອກໝູນ້ອຍໄວ້ນີ້ເນາະ ລ້ຽງເປັດລ້ຽງໄກ່ຟາກນີ້ ແປງເລົ້າເຂົ້າເນາະ. ມີໜອງປາເດ້ ບ້ານນີ້ເຂົາເຈົ້າເຮັດການກະເສດເນາະ ປູກພືດ ລ້ຽງສັດ ລ້ຽງງົວ ລ້ຽງຄວາຍ ລ້ຽງໝູ ຫຼາຍເນາະ ແລ້ວກະມີໜອງປາຕື່ມ ໄຮ່ເຂົ້າໄຮ່ສາລີ ມີນາຕື່ມ. ອໍ ໃນເຮືອນລາວຢູ່ນັ້ນ ເຮືອນນະ. ຈະລົງໄປເກັບພາບບັນຍາກາດເນາະ. ອັນນີ້ກະແມ່ນເລົ້າເຂົ້າ ເຮືອນກະເປັນຈຸດເປັນບ່ອນໄປນະ ບໍ່ໄດ້ຢູ່ທົ່ງພຽງ. ບັນຍາກາດນີ້ຄ້າຍຄືກັບໝູ່ບ້ານລັບແລ ເມືອງບູຮານ ບ້ານບູຮານເນາະ ປານໄດ້ຍ້ອນຍຸກເລີຍຕອນນີ້ນະ. ດຽວບ່າວຫຼັງຈະຄ່ອຍໆຍ່າງເລາະໄປເນາະ ເກັບພາບບັນຍາກາດໝູ່ບ້ານນີ້ໃຫ້ມັນທົ່ວມັນເຖິງ. ໄດ້ມາທັງທີເນາະ ທາງກະບໍ່ແມ່ນເລື່ອງງ່າຍໆ ໄດ້ມາຮອດມາເຖິງກະໃຫ້ມັນທ່ຽວຊົມເກັບພາບບັນຍາກາດໃຫ້ມັນຄຸ້ມຄ່າເນາະ ຄຸ້ມຄ່າກັບເສັ້ນທາງທີ່ທຸລັກທຸເລມາຮອດບ້ານນີ້ນະ. ໂອ້ ຢູ່ຈອມພູຍັງມີບ້ານຄົນ ກາຍໜ່ວຍພູດ້ານຫຼັງໄປກໍມີບ້ານຄົນຕື່ມເນາະ ຂຶ້ນໄປຕາມສັນພູພຸ້ນ ວ່າຢາກຂຶ້ນໄປຢູ່ ແຕ່ວ່າຂ້າມນ້ຳໄປບໍ່ໄດ້ນະ. ຍ່າງໄປໄດ້ເນາະ ແຕ່ວ່າຂີ່ລົດຂ້າມໄປບໍ່ໄດ້. ຢູ່ແຕ່ລະຈຸດແຕ່ລະມຸມນີ້ງາມເນາະ ບ້ານນີ້ນະ ຢູ່ມຸມໃດກໍງາມໝົດນະ. ຕັ້ງແຕ່ເດີນທາງມານີ້ ໝູ່ບ້ານນີ້ຖືວ່າງາມທີ່ສຸດເທົ່າທີ່ບ່າວຫຼັງໄດ້ເດີນທາງເນາະ ມັກແທ້ໆເນາະ ບ້ານນີ້ນະ. ແຕ່ໜ້າເສຍດາຍເສັ້ນທາງບໍ່ດີ ແລ້ວກໍຢູ່ໄກເດ້ເນາະ. ມາແຖວນີ້ນີ້ເກືອບຮອດຊາຍແດນແຂວງຫຼວງນ້ຳທາເນາະ ບ່າວຫຼັງເດີນທາງມານີ້ນະ ບໍ່ແມ່ນເລື່ອງງ່າຍໆເນາະ ກ່ອນຈະໄດ້ພາບບັນຍາກາດງາມໆແບບນີ້ນີ້ ທຸລັກທຸເລເດີນທາງມາກໍບໍ່ງ່າຍເນາະ. ເຮືອນຄົນກໍຢູ່ເປັນຈຸດເປັນບ່ອນກະແຈກກະຈາຍເນາະ ບໍ່ໄດ້ຢູ່ແບບສະຖານທີ່ແບບປັບເດີນພຽງ ແລ້ວກໍບໍ່ມີລັກຮົ້ວຂັ້ນແດນເນາະ ຢູ່ກະແຈກກະຈາຍ ບ່ອນໃດທີ່ວ່າສາມາດຕັ້ງເຮືອນໄດ້ກໍຕັ້ງເລີຍເນາະ ປັບເດີ່ນກໍປັບແຕ່ໜ້ອຍດຽວ. ໂອ້ ຢ້ານນ້ຳຈະຖ້ວມນະ ບ່າວຫຼັງເບິ່ງ ຢ້ານແທ້ຢ້ານວ່າ. ຍ່າງເລາະເບິ່ງບ້ານເບິ່ງເບິດນີ້ເນາະ ເປັນຈຸດເປັນບ່ອນໄປ ຈະມາຍ່າງແຖວນີ້ ເພາະວ່າບໍ່ໄດ້ຂ້າມນ້ຳໄປພຸ້ນເນາະ. ຖ້າວ່າຈະໄປໝູ່ບ້ານດ້ານເທິງນີ້ຕ້ອງໄດ້ຂ້າມນ້ຳໄປ. ນີ້ເບິ່ງ ປ້າໂທ້ ງາມ ເປັນຕາສະອອນ. ໃຜທີ່ຕິດຕາມຊ່ອງຊີວິດແບບລາວດັ້ງເດີມ ບໍ່ມີຄຳວ່າຜິດຫວັງແນ່ນອນເນາະ. ສຳລັບໃຜທີ່ມັກເບິ່ງບັນຍາກາດທຳມະຊາດງາມໆແບບນີ້ນະ ບ່າວຫຼັງຮັບປະກັນເລີຍເນາະ ບໍ່ຜິດຫວັງເນາະ. ໄດ້ເບິ່ງທຳມະຊາດງາມໆແບບນີ້ທຸກຄົນເລີຍເນາະ. ຕິດຕາມໄວ້ເດີເນາະ ຊ່ອງຢູທູບຊີວິດແບບລາວດັ້ງເດີມ ນຳສະເໜີວິດີໂອວິຖີຊີວິດຊາວບ້ານ ເຮືອນຊານບ້ານຊ່ອງຢູ່ດອຍ ທຳມະຊາດເນາະ. ໃຜມັກທາງດ້ານນີ້ກະຕິດຕາມໄວ້ ບໍ່ຜິດຫວັງແນ່ນອນເນາະ. ເຫັນບໍ່ ທຳມະຊາດງາມໆແບບນີ້ ບ່າວຫຼັງເດີນທາງໄປ ບໍ່ວ່າຈະລຳບາກສ່ຳໃດກໍເດີນທາງໄປ ເກັບພາບບັນຍາກາດໃຫ້ FC ທຸກຄົນທີ່ຕິດຕາມໄດ້ເບິ່ງໄດ້ຊົມ ບໍ່ໃຫ້ມີຄຳວ່າຜິດຫວັງເນາະ. ແຕ່ວ່າຄົນທີ່ເປັນ FC ບ່າວຫຼັງນີ້ຕ້ອງເປັນຄົນໃຈເຢັນເນາະ ຈຶ່ງໄດ້ຢູ່ນຳກັນດົນໆນະ. ບ່າວຫຼັງຖ່າຍຄອນເທັນ ຖ່າຍຄລິບນີ້ ຈະບໍ່ໄດ້ຖ່າຍແບບເນັ້ນການຕັດຕໍ່ຫຼາຍເດ້ ຈະຄ່ອຍໆຖ່າຍໄປເນາະ ເກັບພາບບັນຍາກາດໃຫ້ມັນຄົບໄປເນາະ ເດີນໄປຍ່າງໄປເກັບພາບໄປແບບນີ້ ຄ່ອຍໆຖ່າຍໄປເນາະ ເກັບພາບບັນຍາກາດ. ຄົນທີ່ມັກແທ້ໆກໍຈະເບິ່ງເພີນໆໄປ ສະບາຍໃຈສະບາຍຕາໄປເນາະ. ຈະບໍ່ເນັ້ນເລື່ອງການຕັດຕໍ່ ຈະເນັ້ນເລື່ອງພາບທຳມະຊາດສົດໆຈິງໆເນາະ. ກະຕັດຕໍ່ເລັກໆນ້ອຍໆ ພໍບໍ່ໃຫ້ຄົນເບິ່ງໄດ້ເສຍເວລານະ. ບ່ອນໃດບໍ່ງາມກະຕັດອອກໄປ ເອົາແຕ່ບ່ອນງາມໆມາໃຫ້ເບິ່ງໃຫ້ຊົມເນາະ. ບ່ອນນີ້ກະເປັນບ່ອນນ້ຳກອກເນາະ. ນ້ຳກອກແບບນີ້ກະຈະຢູ່ເປັນຈຸດເປັນບ່ອນ ໃຜທີ່ຢູ່ໃກ້ກັບນ້ຳກອກແບບນີ້ກະສະບາຍໄປເນາະ ບໍ່ໄດ້ແບກໄດ້ຫາບໄປໄກ. ບ່ອນນີ້ກະຄອກເປັດ ຄອກໄກ່ ຄອກໝູເນາະ. ປ້າ ງາມໆ ພໍ່ແມ່ພີ່ນ້ອງ ສະຫວັນບົນດິນກໍວ່າແມ່ນ. ບ່າວຫຼັງຈະເດີນທາງມາເລື້ອຍໆເນາະ ບ້ານນີ້ນະ ຈະມາຕະຫຼອດເລີຍ. ມື້ໃດຝົນບໍ່ຕົກ ບ່າວຫຼັງຈະກັບມາອີກຄັ້ງເນາະ. ງາມກາຍບ້ານນີ້ນະ ຢາກຈະໃຫ້ທຸກຄົນໄດ້ເບິ່ງນຳກັນ ບໍ່ຢາກເບິ່ງຄົນດຽວນະ ພາບງາມໆແບບນີ້ນະ. ໂອ້ ໂຕໝູນີ້ ອຸດໆຢູ່ນີ້ເນາະ ຄອກໝູ. ມື້ນີ້ເປັນມື້ທີ່ຄຸ້ມຄ່າທີ່ສຸດເລີຍ ເດີນທາງ. ຕອນທີ່ຂີ່ລົດຈັກມານີ້ເມື່ອຍວ່າຈະກັບແລ້ວເດ້ ທາງບໍ່ດີກະຖອດໃຈບາດໜຶ່ງແລ້ວວ່າຈະກັບແລ້ວເນາະ. ແຕ່ກະ ໂອ້ ຢາກຈະເກັບພາບບັນຍາກາດມາໃຫ້ເບິ່ງ ກໍເລີຍວ່າລຸຍມາຕໍ່ ແຕ່ຄຸ້ມຄ່າເນາະ. ເຖິງວ່າຈະລຳບາກສ່ຳໃດກໍຄຸ້ມຄ່າທີ່ສຸດເລີຍຕອນນີ້ນະ. ຟັງສຽງທຳມະຊາດນຳກັນນະ. ດ້ານເທິງຈອມພູເປັນໄຮ່ເຂົ້າເນາະ. ໄປຢູ່ໄຮ່ເຂົ້າຖ່າຍລົງມານີ້ຄວາມງາມຂະໜາດເນາະ. ຄລິບກ່ອນໆ ບ່າວຫຼັງກໍເຄີຍໄປຢືນຢູ່ໄຮ່ເຂົ້າຂອງຊາວບ້ານນີ້ ຖ່າຍລົງມານີ້ ງາມແທ້ງາມວ່າ ສຸດຍອດເລີຍເນາະ. ໂອ້ ໄປໃສເນີ? ອັນໄປໃສ່ຕຸ່ມໄກ່ບໍ່ ໄປໃສ່ນະ? ບໍ່ ໄດ້ໃສ່ໜອງປາ. ໃສ່ໜອງປາ ໄດ້ຫຼາຍບໍ່? ລາວໄປໃສ່ຢູ່ໜອງປາມາເນາະ ໄປຫາກິນຕາມວິຖີຊີວິດຂອງເພິ່ນ ຢູ່ປ່າຢູ່ດອຍເນາະ. ງາມ ງາມ ສຸດຍອດເລີຍເນາະ. ຕອນນີ້ກໍເປັນເວລາ 6 ໂມງ ຊາວບ້ານກຳລັງໜຶ້ງເຂົ້າຄົວກິນເນາະ. ໄຮ່ເຂົ້ານີ້ງາມຂະໜາດ ດ້ານຫຼັງຂອງເຮືອນນີ້. ນັ້ນກໍອ້າຍເພິ່ນກໍພາລູກພາຫຼານນັ່ງຢູ່ກ້ອງຕາລ່າງເຮືອນເນາະ ດັງໄຟໜຶ້ງເຂົ້າຄົວກິນ ຜິງໄຟເນາະ. ບັນຍາກາດໜາວຕອນນີ້ນະ ຕອນນີ້ກໍຢືນຕາກຝົນຖ່າຍລາຍການຢູ່ ໜາວອົດເອົາເນາະ. ຢາກໄດ້ພາບງາມໆນີ້ຕ້ອງລຳບາກເນາະ. ຝາກພໍ່ແມ່ພີ່ນ້ອງ ຝາກ FC ທຸກຄົນເປັນກຳລັງໃຈໃຫ້ເດີນະ. ໃຜທີ່ມາເບິ່ງຊົມຈົນຈົບຄລິບນີ້ ຖືວ່າຄົນນັ້ນເປັນສະປອນເຊີສະໜັບສະໜູນຂອງຊ່ອງຊີວິດແບບລາວແທ້ໆເນາະ. ມີໃຜທີ່ວ່າເບິ່ງແຕ່ຕົ້ນຈົນຈົບຄລິບເລີຍນະ ຄອມເມັນບອກບ່າວຫຼັງເລີຍເດີ ຈະໄດ້ມີກຳລັງໃຈເນາະ. ຖ່າຍຄອນເທັນຢືນຕາກຝົນແບບນີ້ຖ່າຍໄປເນາະ. ຍ່າງແຕ່ລະມຸມນີ້ງາມທຸກມຸມ. ເບິ່ງຕອນແລງເພິ່ນກະເລີ່ມຈະໜຶ້ງເຂົ້າຄົວກິນ, ບາງຄົນກະໄປເກັບຜັກຫັກໜໍ່, ລ້າງຜັກລ້າງໜໍ່ເນາະ. ແບ່ງໜ້າທີ່ຂອງໃຜຂອງລາວ, ບາງຄົນຜ່າຟືນ, ບາງຄົນຕັກນ້ຳ. ຍາມຝົນແບບນີ້ກະບາງຄົນກະຍັງໄປໄຮ່ໄປສວນເນາະ. ລະຫວ່າງທາງເມື່ອກີ້ກະເຫັນຊາວບ້ານເພິ່ນຖາງຫຍ້າ ເຮັດໄຮ່ເຮັດສວນເນາະ, ຖາງຫຍ້າໄຮ່ເຂົ້າ. ເພາະວ່າໄຮ່ເຂົ້າຢູ່ດອຍເພິ່ນຈະຕ້ອງໄດ້ຖາງຫຍ້າຕະຫຼອດເນາະ, ບໍ່ໃຫ້ມີການສີດຢາ ເພາະວ່າເພິ່ນຈະ ຖ້າວ່າສີດຢາຂ້າຫຍ້ານີ້ຈະໄປເກັບຜັກຢູ່ໄຮ່ເຂົ້າກິນບໍ່ໄດ້ ແລ້ວກະນ້ຳຫ້ວຍນ້ຳທຳມະຊາດກະຖືວ່າກິນບໍ່ໄດ້ເນາະ. ຊາວບ້ານນີ້ກໍເລີຍວ່າບໍ່ໃຫ້ໃຜທີ່ເຮັດໄຮ່ເຂົ້ານີ້ບໍ່ໃຫ້ມີການສີດຢາຂ້າຫຍ້າເນາະ, ຈະຕ້ອງຖາງເອົາ ໄປຊ່ວຍກັນຖາງເນາະ, ໄປທຸກມື້ທຸກມື້ ໄປຖາງມື້ເລັກມື້ນ້ອຍກະໄປຖາງເນາະ. ຄົນຢູ່ດອຍເຮັດໄຮ່ເຂົ້ານີ້ດຸໝັ່ນຂະໜາດເນາະ, ໃຜທີ່ບໍ່ດຸບໍ່ໝັ່ນຖືວ່າເຮັດບໍ່ໄດ້ເນາະ. ດຸໝັ່ນຢ່າງດຽວບໍ່ພໍເນາະ, ສຸຂະພາບຕ້ອງດີ ເພາະວ່າຕ້ອງໄດ້ຕາກແດດຕາກຝົນເນາະ, ເຮັດວຽກເຮັດງານ ໂອ້ ບໍ່ແມ່ນເລື່ອງງ່າຍເນາະ. ກ່ອນຈະໄດ້ເຂົ້າໄດ້ນ້ຳມາກິນນີ້ກະລຳບາກສົມຄວນນະ, ໄຮ່ເຂົ້ານີ້ບໍ່ໄດ້ສະບາຍຄືເຮັດນາເດ້, ມັນຈະລຳບາກກວ່າເຮັດນາເນາະ. ອັນນີ້ກະແມ່ນໄຮ່ເຂົ້າຢູ່ຈອມພູບາດນີ້. ໄປຢູ່ດ້ານເທິງຖ່າຍຄລິບລົງມານີ້ ປ້າ ງາມແທ້ງາມວ່າ ເປັນຕາສະອອນ. ກໍເຄີຍໄປເກັບພາບບັນຍາກາດດ້ານເທິງລົງມາເນາະ, ເພາະວ່າບ່າວຫຼັງບໍ່ທັນມີໂດຣນເທື່ອ, ຈະເກັບພາບມຸມສູງແຕ່ລະເທື່ອກໍຕ້ອງໄດ້ຂຶ້ນພູຂຶ້ນຜາຖ່າຍພາບງາມໆເນາະ. ໂອ້ ແລງແລ້ວບາດນີ້ ບ່າວຫຼັງຈະກັບແລ້ວເດ້ບາດນີ້ນະ. ຖ່າຍຄລິບຈົນວ່າລືມ ຈົນວ່າເພີນເບິ່ງມັນງາມກັນນະ, ຈົນວ່າລືມວ່າຕອນນີ້ມັນເລີ່ມແລງແລ້ວ ຈະຕ້ອງໄດ້ຟ້າວກັບເນາະ. ໂທ້ໆໆ ສຸດຍອດເລີຍເນາະ. ໄວ້ມື້ໜ້າຄ່ອຍມາທ່ຽວຊົມໃໝ່. ມື້ນີ້ທາງບໍ່ດີ ຝົນຕົກແລ້ວກະກັບກ່ອນເນາະ. ຄົງຈະກັບມາມື້ໜ້າທາງດີ ແລ້ວກະຝົນບໍ່ຕົກຈະກັບມາເກັບພາບໃຫ້ເບິ່ງອີກຄັ້ງເນາະ. ຝາກຕິດຕາມນະ ຈະອັບເດດໃຫ້ເບິ່ງທຸກໆມື້ເລີຍ ຄລິບວິຖີຊີວິດເຮືອນຊານບ້ານຊ່ອງຢູ່ດອຍນີ້ ຈະໄປເກັບພາບງາມໆຢູ່ດອຍແບບນີ້ເນາະ ໃຫ້ເບິ່ງໃຫ້ຊົມ ບໍ່ໃຫ້ມີຄຳວ່າຜິດຫວັງເນາະ. ຄົນທີ່ຕິດຕາມຊ່ອງຊີວິດແບບລາວດັ້ງເດີມນີ້ ບໍ່ໃຫ້ຜິດຫວັງແນ່ນອນເນາະ. ມີພາບງາມໆໃຫ້ເບິ່ງຕະຫຼອດ ຈະຄັດເລືອກພາບທຳມະຊາດໝູ່ບ້ານຢູ່ດອຍ ງາມໆໃຫ້ເບິ່ງຕະຫຼອດເລີຍນະ. ຄວາມຄິດນີ້ຢາກຈະມາຊື້ດິນແປງເຮືອນຢູ່ນີ້ເນາະ, ແປງເຮືອນນ້ອຍໄວ້ຢູ່ສຳລັບການຖ່າຍຄອນເທັນຈະສະບາຍນະ. ເວລາຝົນຕົກຝົນລິນກໍສະບາຍຫາຍຫ່ວງເນາະ, ບໍ່ໄດ້ເດີນທາງກັບລຳບາກແບບນີ້ນະ. ບ້ານນີ້ງາມແທ້ງາມວ່າ ບ້ານເຈົ້ານີ້ນະ. ງາມເລີຍ. ໂອ້ ທຳມະຊາດງາມ. ເຈົ້າເຫັນທຸກມື້ເຈົ້າເບື່ອແລ້ວເນາະ. ງາມໝົດ. ເຮືອນເຈົ້າຢູ່ນີ້ເນາະ. ໂອ້ ເກັບຟືນມາໄວ້ຫຼາຍເນາະ. ເຮືອນອ້າຍເພິ່ນຢູ່ນີ້. ເອົາ ບັດນີ້ຈະໄດ້ກັບແລ້ວເດ້ບັດນີ້ນະ. ຍ່າງກັບແລ້ວເນາະ. ຕອນນີ້ເລີ່ມມືດແລ້ວເນາະ. ກ່ອນຈະມືດຈະຄ່ຳ ຕ້ອງຮີບອອກຈາກບ້ານນີ້ໄດ້ຊະກ່ອນ ເພາະວ່າບ້ານນີ້ຈະເປັນທາງຂີ້ຕົມ ທາງມື່ນ ຂຶ້ນດອຍຕື່ມ. ບໍ່ຮູ້ວ່າຈະໄປໄດ້ຫຼືບໍ່ໄດ້ຕອນນີ້ນະ. ໜ້າຈະໄດ້ລົງຢູ່ເນາະ ຢູ່ໄປໜ້າຈະໄດ້ຢູ່. ປາໂທ້ ເບິ່ງ ເບິ່ງ ຈະໃຫ້ເບິ່ງສະພາບເສັ້ນທາງລົດ. ເມື່ອກີ້ເບົາຫຼັງພຸ້ນ ເບິ່ງປະຕີນມາເລີຍຕອນນີ້. ຊົງນີ້ຂາດເລີຍນະ. ໄປເບິ່ງເສັ້ນທາງລົດໜ້ອຍໜຶ່ງເນາະ ເພາະຕອນມານີ້ຖ່າຍບໍ່ໄດ້. ເປັນທາງດິນແດງຂຶ້ນດອຍພຸ້ນເນາະ. ໂອ້ ໄກລະ ມາຮອດທາງລົດໃຫຍ່ລະບັດນີ້ນະ. ເບິ່ງສະພາບ ປະມານຊົ່ວໂມງໜຶ່ງ ເກືອບຮອດຊົ່ວໂມງນະ. ແຕ່ວ່າຮອດຊົ່ວໂມງ ເບົາຫຼັງກໍລືມເບິ່ງລະ ເມື່ອຍ. ຊົງເສື້ອມັນຫຍັງກໍບໍ່ໄດ້ເອົາໄປນະ. ນຶກວ່າຊິບໍ່ລອດ ນຶກວ່າຈະໄດ້ນອນຢູ່ຖຽງໄຮ່ແລ້ວ. ຂຶ້ນດອຍ ດອຍຊັນແທ້ຊັນວ່ານະ. ເບິ່ງສະພາບ ຊົງຈົນວ່າຂາດໝົດ ຊົງຂາດເລີຍເນາະ. ເກືອບ ໄດ້ປົດເກືອບໃສ່ນີ້ເນາະ ລົງຢູ່ເອົາ. ມາຮອດທາງລົດໃຫຍ່ແລ້ວ ໂອ້ຍ ເຈັບຕີນໝົດ. ລາບໃຫ້ລາບວ່າ ຄັນວ່າເປັນທາງຈັ່ງນີ້ໝົດກໍໜ້າຈະດີນະ. ອັນນີ້ຈະເປັນເສັ້ນທາງທີ່ວ່າເຂົາເຈົ້າປູຢາງໄປທາງເມືອງນາແລເນາະ, ແຕ່ວ່າມາບ້ານນີ້ເປັນໄປທາງຊອຍນະ, ເຂົ້າທາງຊອຍ ບ້ານແບບຢູ່ປ່າຢູ່ດົງຢູ່ດອຍແບບນັ້ນນະ, ທາງກໍເລີຍວ່າບໍ່ດີເນາະ. ເຂົາເຈົ້າປູຢາງຮອດແຕ່ນີ້. ເຈັບຕີນໝົດ ເມື່ອຍແທ້ເມື່ອຍວ່າ ຂີ່ບໍ່ຂຶ້ນ ຢູ່ເກືອບບໍ່ຂຶ້ນ. ຕອນໄປນີ້ມີແຕ່ລົງດອຍ ຄິດວ່າຕອນຂຶ້ນຈະບໍ່ລຳບາກຂະໜາດນີ້ນະ. ລົງຢູ່ປ່າດົງດິບແບບນີ້ ປາໂທ້ ສົມຄວນລົດນີ້ ເບິ່ງນະ. ໂອເຄເນາະ ຮອດນີ້ກໍຂອບໃຈພໍ່ແມ່ພີ່ນ້ອງທີ່ວ່າມາເບິ່ງມາຊົມຄລິບຂອງບ່າວຫຼັງເນາະ. ຝາກເປັນກຳລັງໃຈໃຫ້ບ່າວຫຼັງເດີນທາງໄປຖ່າຍຄອນເທັນລົງຊ່ອງຊີວິດແບບລາວດັ້ງເດີມໄປເດີເນາະ. ທາງລຳບາກແບບນີ້ນະ ຝາກເປັນກຳລັງໃຈໃຫ້ບ່າວຫຼັງເດີ. ສ່ວນຄລິບນີ້ບ່າວຫຼັງກໍຂໍອະນຸຍາດເດີນທາງກັບບ້ານກ່ອນ ເພາະວ່າຈະຄ່ຳຈະມືດແລ້ວເນາະ. ເອົາໄວ້ເຈີກັນໃໝ່ຄລິບຕໍ່ໄປ.